ໃນຄລິບທີ່ແລ້ວນີ້ເນາະ ຂ້ອຍໄດ້ບອກວ່າລູກຂອງຂ້ອຍນີ້ເກີດຢູ່ໃນສະຫະລັດອາເມລິກາ ແລ້ວກໍມາໃຫຍ່ຢູ່ທີ່ປະເທດລາວນີ້ເນາະ. ແລ້ວກໍມີ FC ຄົນໜຶ່ງເນາະ ທີ່ລາວແຊັດມາແຊວ ແຊວຫຼິ້ນຫັ້ນນະ ລາວບອກວ່າ ອາຈານຄິດຖີ່ນີ້ເກີດມາໃຊ້ເວນໃຊ້ກຳ ກໍຄືແບບໃນຊາດທີ່ແລ້ວນີ້ອາດຈະແບບເຮັດກຳທີ່ແບບບໍ່ດີມາ ຊາດນີ້ກໍເລີຍແບບມາໃຊ້ເວນໃຊ້ກຳຢູ່ນຳຂ້ອຍນະ. ສ່ວນສຳລັບອາຈານພຸດນີ້ກໍເຮັດກຳດີເພິ່ນວ່າ ເກີດມາຊາດນີ້ກໍໄດ້ແນວດີອີກເພິ່ນວ່າ. ຄືລາວຄືຊິເວົ້າວ່າ ເອີຍ ອາຈານຄິດຖີ່ແບບຕິດດິນກິນຢູ່ກັບທຳມະຊາດເນາະ ຄືແບບມາຢູ່ແບບປະເທດເຮົາເປັນແບບນີ້ຫັ້ນນະ ແບບຕິດດິນ ກິນທຳມະຊາດ ວ່ານີ້ຊະ ນອນຢູ່ຕາມດິນ ເຮືອນນັ້ນກໍຊິເປັນດິນໝົດລະ. ຂ້ອຍນີ້ຄິດວ່າອາຈານຄິດຖີ່ນີ້ລາວໄດ້ສ້າງກຳດີມາ ຊາດທີ່ແລ້ວນີ້ລາວໄດ້ເຮັດກຳດີມາ ຈຶ່ງໄດ້ມາຢູ່ນຳຂ້ອຍ ໄດ້ມາຢູ່ແບບທຳມະຊາດແບບນີ້ເນາະ ປະເທດລາວ ຢູ່ກັບຂ້ອຍນີ້ນະ. ເພາະວ່າເບິ່ງຕາມພາບລວມເນາະ ລາວກໍມີຄວາມສຸກດີນະ ເຖິງວ່າຈະກິນແຈ່ວຫອມບໍ ແຈ່ວໝາກເຜັດບໍ ແຈ່ວໝາກເຂືອບໍ ຫຼາຍໆແຈ່ວ ແຈ່ວບອງບໍເນາະ ລາວກໍມັກກິນ ແລ້ວກໍມັກກິນໄຂ່ເປັນປະຈຳເດ້ ອັນແຕ່ລະມື້ນີ້ ໄຂ່ຊື້ມາເປັນແຕະເປັນຟອງນີ້ ເຊົ້າສວຍແລງ ອັນໃດກໍໄຂ່ໝົດເນາະ. ຄິດວ່າລາວນີ້ໂຊກດີລະ ຄິດວ່າລາວນີ້ມັກຢູ່ບ່ອນນີ້ຫຼາຍກວ່າເນາະ. ວ່ານັ້ນລາວຊິມາຢູ່ໃຫ້ໄດ້ເປັນ 7-8 ປີ ເປັນຮອດ 10 ປີພຸ້ນເນາະ. ເປັນແບບນັ້ນເນາະ ລາວໄດ້ສ້າງກຳດີມາແລ້ວ ໂຊກດີປານໃດລະທີ່ໄດ້ມາຢູ່ນຳຂ້ອຍນີ້ ໄດ້ຢູ່ໃນສະພາບແວດລ້ອມແບບນີ້ນີ້ນະ ມີຄວາມສຸກດີເນາະ ຕາມພາບລວມ. ແຕ່ລາວມັກປະເທດລາວບໍ່? ລາວກໍມັກຢູ່ເນາະ ລາວກໍຢາກກັບໄປປະເທດລາວ ຢາກກັບໄປ ເພາະວ່າມີພໍ່ແມ່ ມີຄອບຄົວ ມີອັນໃດ ພໍ່ແມ່ພີ່ນ້ອງ ເອີຍ ອ້າຍນ້ອງລາວກໍຢູ່ສະຫະລັດພຸ້ນເດ້ ລາວກໍຢາກໄປຢາມໄປອັນນັ້ນເນາະ. ແຕ່ຊິໃຫ້ລາວຢູ່ບໍ່? ລາວກໍບໍ່ມັກຢູ່ເດ້ ລາວກໍມັກມາຢູ່ນຳເຮົານີ້ເດ້ ດົມຂີ້ງົວຂີ້ຄວາຍ ຢຽບຂີ້ໄກ່ຂີ້ເປັດຢູ່ກາງບ້ານນີ້ເດ້ ລາວກໍມັກແບບນີ້ເດ້. ຈັກຊິເຮັດແນວໃດທຸກຄົນ ບໍ່ແມ່ນກຳຊົ່ວດອກ ຂ້ອຍວ່າເປັນກຳດີນະ. ສ່ວນຂ້ອຍນີ້ກໍເຮັດກຳດີມາຕະຫຼອດ ກໍໄດ້ແນວດີເດ້.